ອ້າວ ທຸກຄົນ ຕອນນີ້ເຈີວິພາກວິຈານໜັກເນາະ ກໍຄືລົດກູ້ໄພເນາະ ທີ່ມາດັບເພີງນະ ລົດດັບເພີງນະເນາະ ມາມອດໄຟນະເນາະ ແຕ່ບັງເອີນມາພັດຈັກເຮັດແນວໃດ ມັນຊ້າເກີນໄປຫັ້ນນະ ຄວາມພ້ອມມັນກໍບໍ່ໄດ້ມີຫັ້ນນະເນາະ ເວົ້າເລື່ອງຄວາມພ້ອມຫັ້ນນະເນາະ ທຸກຢ່າງເນາະ ຕາມທີ່ທຸກຄົນເຫັນນັ້ນແຫຼະເນາະ ດຽວຈະໃຫ້ເບິ່ງຕາມຄລິບນີ້ເນາະ ວ່າເປັນແນວໃດແທ້ ເອົາ ໄປເບິ່ງນຳກັນ. ສາຍໄຟເພິ່ນຂາດເນາະ ສາຍໄຟນ້ອຍໆເນາະ. ໂອ້ຍ ຂ້ອຍເລີຍວ່າ ມາດີໆ ສາມເຂົານີ້ ຜູ້ຈະຮອດ. ເພື່ອຊິຕໍ່ສາຍກໍຍັງເບິດແລ້ວ. ມັນຢູ່ຫ່າງກັນເນາະ ມັນມີລົມຫັ້ນຢູ່ບໍ່? ຕາມທີ່ທຸກຄົນເຫັນນີ້ແຫຼະ ເປັນແນວໃດເນາະ ໄຟຈົນຊິໄໝ້ໝົດແລ້ວ ຍັງເຫຼືອແຕ່ຖ່ານ ຍັງປານນີ້ຍັງບໍ່ໄດ້ມອດ. ດັບເພີງເອີຍ ຄົນເອີຍ ຄົນ ຊິເຮັດຫຍັງກໍໃຫ້ມັນພ້ອມເດ້ເນາະ ຢ່າໃຫ້ປະຊາຊົນໄດ້ເວົ້າໄດ້ວ່າຫຼາຍ. ປະຊາຊົນເຂົາກໍມີຫູມີຕາເນາະ ປານເຂົາບໍ່ຮູ້ມີຫຍັງເນາະ. ເຮັດຫຍັງກໍໃຫ້ລີບໆແດ່ ເຖິງວ່າຊິມາຊ້າກໍຢ່າ ໃຫ້ມັນລີບແດ່ ໃຫ້ມັນວ່ອງໄວແດ່ເນາະ ການເຮັດວຽກຫັ້ນນະ. ອັນນີ້ມັນຍັງໂຢຍໆໆ ບໍ່ມີຄວາມພ້ອມອີ່ຫຍັງສັກຢ່າງ. ສຽງເດ້ ແວວໆໆ ແທ້ເອົາວ່າ ເບິ່ງຄົນເຮັດວຽກເດ້ ວ່າແຕ່ສ່ຳເຕົ່ານີ້ ງ່ອຍໆ ງ່ອຍ ຄືບໍ່ມີແຮງນີ້. ເຂົ້າໄປເບິ່ງຄອມເມັນແຮງໜັກ ພີ່ນ້ອງເອີຍ ເຂົ້າໄປເບິ່ງ ບໍ່ໄດ້ມີດອກຄົນຊົມນະ ມີແຕ່ຄົນເວົ້າໃຫ້. ນີ້ແຫຼະ ປະຊາຊົນນະ ເຂົາມີຕາ. ພວກເຈົ້າກໍເບິ່ງແດ່ ປະເທດອ້ອມຂ້າງຫັ້ນນະ ເຂົາເປັນແນວໃດ ເຂົາກຽມຄວາມພ້ອມແນວໃດ ທີມງານນະ ລົດດັບເພີງມັນເປັນແນວໃດເນາະ ສະຖານະການບ່ອນມັນໄໝ້ມັນເປັນແນວໃດ ມັນໜ້າສ່ຽງບໍ່ ຫຼືມັນປ່ຽວບໍ່ ເຫັນບໍ່? ເຈົ້າກໍຄວນເບິ່ງເນາະ ວ່າມັນອັນຕະລາຍສ່ຳໃດບໍ່ຫັ້ນນະ. ຖ້າມັນບໍ່ອັນຕະລາຍ ເຈົ້າກໍລີບໆເລີຍກໍໄດ້ເນາະ. ຖ້າມັນອັນຕະລາຍ ເຈົ້າກໍຄວນລະມັດລະວັງໃນການເຂົ້າໄປຈະດັບໄຟຫັ້ນ ແມ່ນບໍ່? ອັນນີ້ພວກເຈົ້າເບິ່ງກໍຮູ້ແລ້ວ ມັນເປັນແນວໃດ ຍັງເຫຼືອແຕ່ຖ່ານເດ້. ຄັນຊັ້ນຊິເຂົາບອກໃຫ້ລະ ເຂົ້າໄປເບິ່ງ ບາງຄົນກໍບອກໃຫ້ກັບຊະ ຢ່າມາຊະດີກວ່າເນາະ. ບາງຄົນກໍວ່າເມົາບໍ່ ເປັນຫຍັງ ຍັງເມົາຄ້າງຢູ່ບໍ່ອ້າຍ? ຄັນເມົາຄ້າງແລ້ວຢ່າຟ້າວມາ ນັ່ງກິນໃຫ້ມັນເບິດຊະຈັ່ງມາ ມາເອົາຖ່ານມາດັງໄຟ ບາງຄົນກໍວ່າເນາະ. ເອົາ ແລ້ວແຕ່ພວກເຈົ້າຊິເວົ້າແນວໃດກໍເວົ້າເນາະ ພວກເຈົ້າຊິຄິດແນວໃດກໍຄິດ ກັບເລື່ອງເຫດການແບບນີ້ເນາະ ທີ່ມັນເກີດຂຶ້ນຢູ່ໃນສັງຄົມນີ້. ຖ້າເຮັດບໍ່ດີ ສັງຄົມກໍຊິໂຈມຕີເຮົາ ແມ່ນບໍ່? ຖ້າເຮົາເຮັດໄວ້ຖືກໃຈ ເຂົາກໍຊິຍ້ອງຊົມເຊີຍ. ທຸກມື້ນີ້ປະຊາຊົນນະ ເຂົາເບິ່ງອອກໄດ໋ ເຮັດຫຍັງນະເນາະ. ເພາະວ່າທຸກມື້ນີ້ເຂົາເບິ່ງຢູ່ໃນປະເທດອ້ອມຂ້າງຂອງເຮົາ ຕົວຢ່າງປະເທດໄທບໍ ປະເທດຫວຽດນາມບໍນະ ປະເທດອື່ນໆບໍເນາະ. ຖ້າເກີດເຫດການໄຟໄໝ້ນີ້ ເຂົາເຈົ້າຈະມີຄວາມພ້ອມ ຫຼືວ່າຄວາມວ່ອງໄວ ກະຕືລືລົ້ນເນາະ. ເຂົາເຈົ້າຈະບໍ່ເຮັດແບບຄືພວກເຈົ້ານີ້ ລົງມາລົດກໍຍັງເອັກເກັກເລີຍ. ໂອ້ຍ ເບິ່ງຊຸດພວກເຈົ້າເຮັດວຽກ ມັນບໍ່ແມ່ນຊຸດທີ່ພວກເຈົ້າມາເຮັດວຽກ ອັນນີ້ຊຸດທີ່ການ ເອີ້ນວ່າຊຸດນອກເຄື່ອງແບບ ແຕ່ວ່າມັນໄປຫາຫຼິ້ນຫາທ່ຽວຫັ້ນລະ. ເມື່ອໄດ້ຍິນຮັບຂ່າວແລ້ວກໍລີບເຂົ້າລົດມາເລີຍຫັ້ນນະເນາະ ມັນບໍ່ໄດ້ມີຄວາມພ້ອມ. ແຕ່ວ່າກໍຢາກໃຫ້ຫ້າວຫັນຈຶກຈັກໃສ່ຈັກໜ້ອຍເນາະ ເອົາໃຈໃສ່ເດ້ເນາະ. ອັນນີ້ຊິເຮັດພໍງ່ວຍໆ ນີ້ ໄຟຈົນໄໝ້ເບິດແລ້ວ ຍັງບໍ່ໄດ້ເປີດນ້ຳຢູ່. ນີ້ແຫຼະ ປະຊາຊົນນະ ເຂົາ ກະເຫັນເຂົາຮູ້ເນາະ ຄູ່ມື້ເຂົາມີຕາ ເຮັດຫຍັງລົງໄປຫັ້ນນະເນາະ ກະໃຫ້ມັນມີຄວາມວ່ອງໄວເດ້ ເຮັດໃຫ້ຄວາມປະຊາຊົນເຊື່ອໃຈເດ້ເນາະ ຢ່າໃຫ້ເຂົາໄດ້ເວົ້າເນາະ. ຖ້າເຮົາເຮັດໄປແລ້ວມັນນີ້ແຫຼະ ຜູ້ມັນເບິ່ງເຂົາກໍຮູ້ເນາະ ມັນບໍ່ມີຄວາມວ່ອງໄວ ບໍ່ມີຄວາມພ້ອມຫັ້ນນະ ເຂົາກໍຊິໄປເວົ້າເນາະ ແມ່ນບໍ່? ຜູ້ເຂົາຖ່າຍຮູບໄດ້ ເຂົາກໍຊິໄປປະຈານ ແມ່ນບໍ່? ນີ້ແຫຼະເຂົາວ່າ ໃຈເຢັນເກີນໄປບໍ ມັນເປັນແນວໃດເນາະ? ຫຼືວ່າເຫັນມັນໄໝ້ຊິໝົດແລ້ວບໍ ຫຼືວ່າບໍ່ຢາກມອດມັນແລ້ວບໍ ຢ້ານເສຍນ້ຳບໍ ຢ້ານເສຍຖ້ຽວບໍ? ຄັນໄດ້ມາຮອດແລ້ວກະ ມັນຊິເປັນອັນໃດກໍເປັນນະ ໃຫ້ມັນລີບໆໂລດເນາະ ເຮັດໃຫ້ປະຊາຊົນຢ່າໄດ້ເວົ້າຊະ ອີ່ຫຼີໃດ໋. ນີ້ແຫຼະ ເຮັດອັນນີ້ໄປ ເຂົາຊິຫົວຂວັນເຈົ້າ ເຂົາຊິເວົ້າຂວັນເຈົ້າຫັ້ນເນາະ ມັນກໍໜັກໂພດໃດກໍດີ ມາຮອດແລ້ວຍັງເສີຍຢູ່ ຍັງເພື່ອຊິຈັບທໍ່ດຶງໄປອີກ ຍັງບໍ່ໄດ້ເປີດນ້ຳເປີດເອີຍ ຍັງພາກັນຍ່າງຫັ້ນຍ່າງ ໂອ້ຍ ຄ່ອຍເຮັດຄ່ອຍໄປ ຄືບໍ່ຟ້າວບໍ່ຟັ່ງຫຍັງນີ້. ໂອ້ຍ ຄັນຊິມັນໄໝ້ເຮືອນຫຼາຍຫຼັງ ມັນກໍຊິໄໝ້ໄປເລື້ອຍໆ ແລ້ວແນວນີ້ ບໍ່ທັນກິນແນວນີ້ນະເນາະ. ກໍບໍ່ແມ່ນວ່າຂ້ອຍເວົ້າໃຫ້ໃດເນາະ ກໍໃຫ້ພວກເຈົ້າຄິດເອງ ຄົນຜູ້ອັນເຂົາເປັນເຈົ້າຂອງເຮືອນ ຫຼືວ່າເນາະ ເປັນເຈົ້າຂອງບ້ານຫັ້ນນະເນາະ ຖ້າວ່າໄຟໄໝ້ເຮືອນ ໃຜກໍອຸກໃຈຄືກັນນະ ຢາກໃຫ້ມັນໄວຫັ້ນແຫຼະເນາະ. ຖ້າສົມມຸດວ່າເຮືອນພວກເຈົ້າເດ ເປັນແນວໃດນະ ພວກເຈົ້າກໍຢາກໃຫ້ມັນໄວໆເດ້ ແມ່ນບໍ່? ນີ້ ເພື່ອທີ່ຈະໄດ້ມອດທັນເນາະ. ອັນນີ້ກໍສະບາຍ ບໍ່ຕ້ອງເປັນຫ່ວງຫັ້ນນະ ຊິວໆ ວ່າຊະ. ໂອ້ຍ ຍອມລະ ເບິ່ງປະເທດອື່ນແດ່ເດີ ອາຍປະເທດເຂົາເດ້ ເຮັດຫຍັງກໍດີ ການພັດທະນາເບິ່ງເນາະ ບໍ່ແມ່ນຊິເຮັດແຕ່ແບບເກົ່າຫຼາຍ ມັນກໍເປັນໄປບໍ່ໄດ້ເນາະ. ໃນມື້ເຂົ້າການກໍຢູ່ຫ້ອງລາຫ້ອງການເດ້ ຢ່າຊິໄປນັ່ງຫຼິ້ນນັ່ງກິນຫຼາຍ. ນີ້ແຫຼະ ມາເຮັດວຽກກໍຕ້ອງຮັບຜິດຊອບວຽກຕົວເອງໃຫ້ລອດເນາະ ຖ້າຮັບບໍ່ລອດກໍເຂົາກໍເວົ້າໃຫ້ ແນວນີ້ແຫຼະເນາະ. ມັນບໍ່ມີຄວາມຫ້າວຫັນຕໍ່ວຽກງານເນາະ ຕົວເອງໄປຫາຊອກແຕ່ກິນເນາະ ເມົາຄ້າງ ອັນນີ້ໄດ ແນວນີ້ແຫຼະ ບໍ່ຈຶກຈັກ ບໍ່ຫ້າວຫັນນະ. ກໍໃຫ້ທຸກຄົນຄິດລອງເບິ່ງເນາະ ຕາມທີ່ຂ້ອຍເວົ້າມານີ້ ມັນຖືກຫຼືບໍ່ຖືກ ກໍໃຫ້ລອງໄປຄິດເບິ່ງ.